ສະເປັກທີ່ສາວເຊໂນມັກ ແລະ ຢາກໃຊ້ຊີວິດຢູ່ດ້ວຍ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທາງຝັ່ງລາວ, ຝັ່ງໄທ ແລະ ຕ່າງປະເທດ. ມື້ນີ້ຊິມາເວົ້າເຖິງສະເປັກທີ່ສາວເຊໂນມັກ ແລະ ເປັນຜູ້ຊາຍໃນອຸດົມຄະຕິ ທີ່ວ່າຖ້າຜູ້ຊາຍມີນິໄສແບບນີ້ຄືໄດ້ໃຈໄປແລ້ວ 50% ພີ່ນ້ອງ. ມື້ນີ້ກະຊິມາເວົ້າເຖິງສະເປັກຂອງນ້ອງໂຕກຽວເນາະ ວ່າມັກຜູ້ຊາຍແບບໃດ. ມື້ນີ້ກະຊິມາເວົ້າໃຫ້ພີ່ນ້ອງຟັງ ມີຫ້າຂໍ້ເນາະ. ຖ້າວ່າຜູ້ຊາຍຄົນໃດມີຄົບໃນຫ້າຂໍ້ນີ້ກະຄືທັກມາເລີຍພີ່ນ້ອງ ຈີບໄດ້ເນາະ. ຄືຕອນນີ້ນະ ນ້ອງໂຕກຽວກໍເປີດໂອກາດໃຫ້ເບິດທຸກຄົນຈີບໄດ້ເນາະພີ່ນ້ອງ, ເພາະວ່າຕອນນີ້ເຮົາກໍຍັງບໍ່ທັນໄດ້ສ້າງຄອບຄົວ ແລ້ວກໍຍັງບໍ່ໄດ້ທີ່ຈະແຕ່ງງານຫັ້ນນະ. ເຮົາກໍເລີຍວ່າເປີດໃຈ ຜູ້ໃດທີ່ມັກສາວລາວ ທີ່ວ່າເຮືອນສາມນ້ຳສີ່ ແບບເຮັດວຽກເຮືອນວຽກຊານເປັນ ເຮັດຢູ່ເຮັດກິນເປັນເນາະພີ່ນ້ອງ, ແລ້ວກໍເປັນຄົນທີ່ບໍ່ຄ່ອຍອອກຈາກບ້ານຫັ້ນນະ ຢູ່ແຕ່ເຮືອນ ແຕ່ກະຮູ້ຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງ, ເພາະວ່າເຮົາຍຸກສະໄໝນີ້ມັນກະທັນສະໄໝແລ້ວເນາະ, ບໍ່ໄປໃສເຮົາກະຮູ້. ແຕ່ວ່າບາງທີເຮົາກະໄປຢູ່ ໄປໃນບ້ານ ໄປຫັ້ນໄປນີ້ເນາະ ໄປຫຼິ້ນໄປທ່ຽວ, ແຕ່ວ່າໄປເປັນບາງຍາມ ໄປເປັນບາງໂອກາດພີ່ນ້ອງ. ມາ ບາດນີ້ຊິມາເຂົ້າເລື່ອງເລີຍ ມີຫ້າຂໍ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງມາຟັງນຳກັນວ່າສະເປັກນ້ອງໂຕກຽວນີ້ ສາວລາວເຊໂນນີ້ ຊິມີສະເປັກແບບໃດ ພີ່ນ້ອງມາຟັງນຳກັນເລີຍ. ໜຶ່ງ ຄືຜູ້ຊາຍຄົນນັ້ນຕ້ອງເປັນຄົນຮັກຄອບຄົວ ພີ່ນ້ອງ ຮັກຄອບຄົວ ຮັກພໍ່ແມ່ອ້າຍເອື້ອຍນ້ອງເນາະ. ສອງເລີຍກະຄືເປັນຄົນອົບອຸ່ນ ອົບອຸ່ນ ແລ້ວກະເປັນຄົນແບບວ່າອ່ອນໂຍນ ຮັກສັດ ແລ້ວກໍຮັກເດັກ ພີ່ນ້ອງ ຮັກເດັກນ້ອຍ ແລ້ວກະຮັກສັດເນາະ. ຄືນ້ອງໂຕກຽວນີ້ກະເປັນຄົນແພງເດັກນ້ອຍ ແລ້ວກະແພງໝາເນາະພີ່ນ້ອງ ແພງແມວຫັ້ນນະ. ຖ້າວ່າຜູ້ໃດທີ່ມີນິໄສຮັກສັດນີ້ກະຊິເປັນຄົນອ່ອນໂຍນ ແລ້ວກະເປັນຄົນອົບອຸ່ນພີ່ນ້ອງ. ເອົາ ບາດນີ້ຂໍ້ສາມ ບາດນີ້ຂໍ້ສາມກະຄືຟັງຄວາມພໍ່ແມ່ ຜູ້ຊາຍທີ່ຟັງຄວາມພໍ່ແມ່ເນາະ ແລ້ວກະບໍ່ນອກลู่ນອກທາງ. ຖ້າວ່າອະນາຄົດໄປເນາະ ຖ້າຜູ້ຊາຍທີ່ຟັງຄວາມພໍ່ແມ່ ອະນາຄົດໄປມີຄອບຄົວ ມີລູກມີເມຍເນາະ ເພິ່ນກະຈະຟັງຄວາມລູກຄວາມເມຍຫັ້ນນະພີ່ນ້ອງ ປະມານນີ້ເນາະ. ມາບາດນີ້ຂໍ້ສີ່ ບາດນີ້ ບໍ່ຕິດໝູ່ເພື່ອນເກີນໄປ ບໍ່ເຫັນໝູ່ເພື່ອນດີກວ່າຄອບຄົວ. ໃນຄວາມໝາຍທີ່ວ່າບໍ່ເຫັນໝູ່ເພື່ອນດີກວ່າຄອບຄົວນີ້ ບໍ່ແມ່ນວ່າໝູ່ເພື່ອນບໍ່ດີເດີພີ່ນ້ອງ, ກະຄືບໍ່ເອົາຫຼິ້ນເປັນໃຫຍ່ ບໍ່ໄປຫຼິ້ນນຳໝູ່ເພື່ອນເປັນໃຫຍ່ຫັ້ນນະ, ແບບເຫັນແບບໝູ່ເພື່ອນດີກວ່າ ກະຄືບໍ່ໄປຫຼິ້ນ. ເວລາໝູ່ຊວນນີ້ກະບໍ່ແມ່ນວ່າຊິໄປຕະຫຼອດ, ຕ້ອງໃຫ້ໄດ້ຮັບຄວາມອະນຸຍາດຈາກເມຍກ່ອນ ຫຼືວ່າຕ້ອງໄດ້ຄອບກ່ອນນະພີ່ນ້ອງ. ບໍ່ວ່າໃຜກະຢ່າເນາະ ໃນຄອບຄົວເຮົາ ຖ້າວ່າຊິໄປໃສກະຕ້ອງບອກກັນ ແລ້ວກະຕ້ອງຄອບກັນວ່າ ເອີ ໄປຫຼິ້ນຢູ່ນີ້ຢູ່ນີ້ ແບບຖ້າວ່າເຮົາມີວຽກຢູ່ໃນເຮືອນໃນຊານກະບໍ່ຢາກໃຫ້ໄປເນາະພີ່ນ້ອງ, ກະຕ້ອງໄດ້ບອກໄດ້ຄອບກັນກ່ອນເນາະພີ່ນ້ອງ ກະແບບນີ້. ບາດນີ້ຂໍ້ຫ້າ ບາດນີ້ເປັນຄົນຫາເງິນເກັ່ງເນາະ, ບໍ່ແມ່ນວ່າຊິເປັນຄົນຂີ້ຄ້ານ ບໍ່ຫາເງິນຫາຄຳພີ່ນ້ອງ, ກະຕ້ອງເປັນຄົນແບບວ່າຄິດສູ້ຫາເງິນ ແລ້ວກະຢາກຫາເງິນຫາຄຳ ແລ້ວກະຄິດເຫັນອະນາຄົດໃຫ້ຫຼາຍໆເນາະ ວ່າຖ້າເຮົາມີຄອບຄົວ ແລ້ວກະມີລູກມີເຕົ້ານີ້ ລູກເມຍເຮົາຊິກິນຫຍັງ ເອົາຫຍັງລ້ຽງຄອບຄົວເນາະ. ຖ້າເຮົາບໍ່ຄິດຫາເງິນຫາຄຳ ເຮົາຊິເອົາເງິນໃສມາໝູນວຽນໃຊ້ຈ່າຍພາຍໃນຄອບຄົວເຮົາພີ່ນ້ອງ. ແບບເປັນຜູ້ຊາຍກະຕ້ອງມີຄວາມຄິດເປັນຜູ້ນຳ ວ່າມື້ນີ້ເຮົາຊິກິນຫຍັງ ມື້ນີ້ເຮົາຊິແບບພາລູກພາເມຍກິນຫຍັງເນາະ. ກະຄືຖ້າວ່າມີຄອບຄົວໄປແລ້ວ ຫຼືວ່າຜູ້ໃດທີ່ຄິດກຳລັງຊິສ້າງຄອບຄົວ ກະຕ້ອງຄິດເລື່ອງນີ້ໄດ້ແລ້ວເນາະພີ່ນ້ອງ. ໃນຫ້າຂໍ້ນີ້ກະຄືເປັນປັດໄຈຫຼັກໆໃນການສ້າງຄອບຄົວ. ແລ້ວກະບາດນີ້ນ້ອງໂຕກຽວຊິມາເວົ້າເຖິງຄຸນສົມບັດເນາະ ຂອງນ້ອງໂຕກຽວ ທີ່ວ່າຖ້າໃຄໄດ້ໄປເປັນພັນລະຍາ ຫຼືວ່າຜູ້ໃດໄດ້ໄປເປັນເມຍເນາະພີ່ນ້ອງ, ພາສາບ້ານເຮົາກະຊິເອີ້ນວ່າເມຍ ເອົາພາສາບ້ານໆເນາະພີ່ນ້ອງ. ກະນ້ອງໂຕກຽວນີ້ມີຄຸນສົມບັດຫຍັງແດ່ພີ່ນ້ອງ? ບາງເທື່ອພັດວ່າມີໄດ໋ ຄົນຄອມເມັນວ່ານ້ອງໂຕກຽວຫາເລືອກຫຼາຍ ແລ້ວກະດຽວຂຶ້ນຄານ ດຽວຊິແບບເຖົ້າ ບໍ່ມີຄູ່ຄອງຫັ້ນນະພີ່ນ້ອງ. ແບບ ເພິ່ນເວົ້ານ້ອງໂຕກຽວຫັ້ນເລືອກຫຼາຍ ອັນນີ້ແມ່ນເດີພີ່ນ້ອງ ເປັນຜູ້ຍິງຕ້ອງເລືອກຫຼາຍໆ ເພາະວ່າເກີດມາເປັນຜູ້ຍິງນີ້ຫາ ແບບວ່າຖ້າເຮົາໄດ້ແຕ່ງງານໄປແລ້ວເທື່ອໜຶ່ງນີ້ກະ ເຮົາກະຢາກແຕ່ງງານຄັ້ງດຽວ ແລະ ຄັ້ງສຸດທ້າຍພີ່ນ້ອງ ບໍ່ຢາກແຕ່ງງານຫຼາຍເທື່ອ. ຖ້າຊິສ້າງຄອບຄົວ ຫຼືວ່າຄິດຊິມີຄອບຄົວ ກະຕ້ອງຄິດຫຼາຍໆ ຕ້ອງເບິ່ງກັນນານໆ ເບິ່ງກັນດົນໆເນາະ ວ່າຜູ້ຊາຍຄົນນີ້ຊິສາມາດເປັນຜູ້ນຳ ເປັນພໍ່ຂອງລູກເຮົາໄດ້ບໍ່ຫັ້ນນະ. ເຮົາກໍຕ້ອງເບິ່ງໝ່ອງນີ້ນຳເນາະ ບໍ່ແມ່ນວ່າຊິບໍ່ເບິ່ງຫຍັງເລີຍ ຢ້ານແຕ່ເຖົ້າຂຶ້ນຄານ ຢ້ານແຕ່ບໍ່ມີລູກມາລ້ຽງເຮົາຍາມແກ່ ຢ່າຄິດແບບນັ້ນເດີພີ່ນ້ອງ. ຄືບາງຄົນເພິ່ນກໍເຂົ້າໃຈນ້ອງໂຕກຽວເນາະວ່າ ໂອ້ຍ ໃຊ່ແລ້ວ ເພິ່ນວ່າແມ່ນແລ້ວນ້ອງໂຕກຽວ ຖ້າວ່າຄູ່ຊີວິດເຮົານີ້ ຄັ້ງໜຶ່ງໃນຊີວິດເນາະ ໃນການແຕ່ງງານ ຫຼືວ່າຫາຄູ່ຄອງ ເຮົາກໍຕ້ອງເບິ່ງໃຫ້ດີໆ ນ້ອງໂຕກຽວ ເພິ່ນວ່າ. ອັນນີ້ກະຂອບຄຸນເພິ່ນຫຼາຍໆທີ່ເຂົ້າໃຈເນາະ. ນ້ອງໂຕກຽວກະຫາກະອາຍຸ 24 ປີພີ່ນ້ອງ ເດືອນທັນວານີ້ກະອາຍຸ 25 ເນາະ. ເຮົາກະຄວນຄິດເລື່ອງນີ້ໄດ້ແລ້ວ ບໍ່ແມ່ນວ່າຄິດແລ້ວຊິແຕ່ງງານ ແລ້ວກະຊິເອົາຜົວເລີຍເດີພີ່ນ້ອງ. ກະຄິດ ແລ້ວກະຫາຄຸຍຫາລົມ ລົມແບບວ່າດູກັນນານໆ ດູໃຈກັນນານໆຫັ້ນນະ ຕ້ອງເລີ່ມດູໃຈກັນຕັ້ງແຕ່ວັນນີ້ຫັ້ນນະ ແລ້ວກໍດູໄປເລື້ອຍໆຫັ້ນນະ. ເຮົາກໍຕ້ອງເບິ່ງໄປຕັ້ງແຕ່ຕອນນີ້ເລີຍເນາະພີ່ນ້ອງ. ມື້ນີ້ກໍມາເປີດໃຈ ແລ້ວກໍຊິມາເວົ້າຄຸນສົມບັດບາດນີ້ເນາະ. ຖ້າໄດ້ໄປເປັນເມຍແລ້ວນີ້ ນ້ອງໂຕກຽວຈະເປັນແມ່ທີ່ດີຂອງລູກໄດ້ໄໝເນາະ? ຄືໜຶ່ງເລີຍ ນ້ອງໂຕກຽວນະ ຄິດວ່ານ້ອງໂຕກຽວນີ້ເປັນແມ່ທີ່ດີຂອງລູກໄດ້ແນ່ນອນ ແລ້ວກໍຄິດວ່າຜູ້ຍິງນີ້ເກືອບ 99% ເລີຍທີ່ວ່າໄດ້ລູກມາແລ້ວ ກະແບບວ່າຮັກລູກ ສາມາດເອົາຊີວິດຂອງເຮົານີ້ແບບເສຍສະຫຼະຊີວິດຂອງເຮົານີ້ໃຫ້ລູກໄດ້ເລີຍເນາະ. ໜຶ່ງເລີຍເນາະ ໜຶ້ງເຂົ້າ ໜຶ້ງເຂົ້າ ແລ້ວກະເຮັດຢູ່ເຮັດກິນເຊົ້າແລງ ເບິ່ງຄອບເບິ່ງຄົວພີ່ນ້ອງ ເຮັດຢູ່ເຮັດກິນໃຫ້ລູກໃຫ້ສາມີກິນພີ່ນ້ອງ ແລ້ວກະໃຫ້ປູ່ໃຫ້ຍ່າເນາະ ໃຫ້ພໍ່ໃຫ້ແມ່ ໃຫ້ຄົນໃນຄອບຄົວພີ່ນ້ອງເອີຍ ເບິ່ງອາຫານການກິນພາຍໃນຄອບຄົວເນາະ. ແລ້ວກະສອງ ບາດນີ້ ຟັງຄວາມພໍ່ແມ່ ຟັງຄວາມລູກຜົວໃນອະນາຄົດເນາະ. ຖ້າວ່າຜູ້ຍິງເຮົານີ້ບໍ່ຟັງຄວາມພໍ່ແມ່ເນາະ ຖ້າວ່າມີຄອບຄົວໄປ ເຮົາກະຊິບໍ່ຟັງຄວາມໃຜ ເຮົາກະຊິບໍ່ຟັງຄວາມຜົວເນາະພີ່ນ້ອງ. ຊີວິດຄອບຄົວເຮົາກະຊິບໍ່ຍືນຍາວວ່າຊັ້ນຊະ. ເອົ້າ ສົມມຸດຜົວເວົ້າວ່າ ສາມີ ເອົາວ່າສາມີເນາະ ມັນຈັ່ງສຸພາບພີ່ນ້ອງ ສາມີເວົ້າວ່າ ເອີ ອັນນີ້ນະເຮັດບໍ່ດີເດີ ອັນນີ້ຍັງບໍ່ດີ ຍັງບໍ່ຜ່ານ ຍັງແບບວ່າຜົວຕິວ່າຊັ້ນຊະ ສາມີຕິຊົມຫັ້ນນະພີ່ນ້ອງ ຕິຊົມບໍ່ໄດ້ເນາະ. ຖ້າວ່າເປັນຄົນບໍ່ຟັງຄວາມ ມັນກະຊິເຮັດໃຫ້ຜິດຖຽງກັນ ຄືແບບວ່າສ້າງຄອບຄົວໄປກະສອງຄົນນີ້ຕ້ອງຟັງກັນ ແລ້ວກະຄຸຍກັນພີ່ນ້ອງ. ຖ້າວ່າມີເລື່ອງທີ່ບໍ່ເຂົ້າໃຈກັນກະໃຫ້ຄຸຍກັນ ແລ້ວກະປັບຄວາມເຂົ້າໃຈກັນເນາະ ຕ່າງຄົນຕ່າງຟັງທັງສອງຝ່າຍພີ່ນ້ອງ. ບາດນີ້ກະສາມເນາະ ຄືນ້ອງໂຕກຽວນີ້ກະເປັນຄົນທີ່ບໍ່ໄດ້ຕິດໝູ່ຕິດເພື່ອນເນາະ ບາງເວລາກະໄປຢູ່ ໄປຫຼິ້ນກັບໝູ່ກັບເພື່ອນ ເພາະວ່າຢູ່ແຕ່ເຮືອນພີ່ນ້ອງ. ສ່ວນຫຼາຍນ້ອງໂຕກຽວນະ ຢູ່ແຕ່ເຮືອນຢູ່ແຕ່ບ້ານເນາະ ບໍ່ຄ່ອຍໄດ້ໄປໃສແຕ່ລະມື້ກະໄດ້ເນາະ ມີແຕ່ເຮັດໄຮ່ເຮັດສວນ ແລ້ວກະປູກຜັກພີ່ນ້ອງ ແລ້ວກະຖ່າຍຄລິບ ແລ້ວກະສ່ວນຫຼາຍກະຊິໄປແຕ່ຕະຫຼາດແຕ່ລະມື້ຫັ້ນນະພີ່ນ້ອງ. ແບບວ່າພາຍໃນອາທິດໜຶ່ງນີ້ກະສ່ວນຫຼາຍຊິໄປແຕ່ຕະຫຼາດ ບໍ່ຄ່ອຍໄດ້ໄປຫຼິ້ນໄປທ່ຽວເນາະ. ບາງເວລາທີ່ໄປຫຼິ້ນໄປທ່ຽວກະມີສະປອນເຊີເພິ່ນເຂົ້າມາເນາະ ເພິ່ນໃຫ້ເຮົາໄປທ່ຽວ ເຮົາກະໄປພີ່ນ້ອງ. ຖ້າວ່າບໍ່ໄດ້ມີສະປອນເຊີ ເຮົາກະບໍ່ໄດ້ໄປຫັ້ນນະພີ່ນ້ອງ ກະຊິປະມານນີ້ເນາະ ກະບໍ່ໄດ້ໄປດຸ ບໍ່ໄດ້ໄປບ່ອຍ. ມາບາດນີ້ກະບໍ່ເອົາຫຼິ້ນເປັນໃຫຍ່ນຳຫັ້ນແຫຼະພີ່ນ້ອງ ກະບໍ່ເອົາຫຼິ້ນເປັນໃຫຍ່ ກະຄືບໍ່ຟັງໝູ່ເພື່ອນຫຼາຍເກີນໄປເນາະ. ບາງເທື່ອແບບໝູ່ ບໍ່ແມ່ນວ່າໝູ່ບໍ່ດີເດີ ກະຄື ເອົາ ໝູ່ຊວນ ມື້ນີ້ໝູ່ຊວນໄປຫຼິ້ນເນາະ ໝູ່ຊວນໄປທ່ຽວ ໝູ່ຊວນໄປທ່ຽວແບບວ່າຊວນດຸໆຫັ້ນນະພີ່ນ້ອງ. ເຮົາກະບໍ່ແມ່ນວ່າຊິຟັງຄວາມໝູ່ ໝູ່ຊວນແລ້ວກະໄປ ໝູ່ຊວນແລ້ວກະໄປ ວ່າໝູ່ຊວນແບບໝູ່ຊວນແລ້ວກະໄປຕະຫຼອດຫັ້ນນະ ຄວາມໝາຍເນາະ. ອັນນີ້ກະບໍ່ໄດ້ເນາະພີ່ນ້ອງ ເຮົາຕ້ອງແບບວ່າມີຄອບຄົວໄປແລ້ວ ເຮົາກະຕ້ອງຄິດໃສ່ຄອບຄົວໃຫ້ຫຼາຍໆ ຕ້ອງຟັງຄອບຄົວຫຼາຍກວ່າໝູ່ເພື່ອນ. ແບບມີໄດ໋ ບາງຄົນກະມີແຕ່ຊວນໄປທ່ຽວນະ ມັນກະມີເນາະພີ່ນ້ອງ. ອັນນີ້ກະເຫັນຢູ່ ສ່ວນຫຼາຍຄົນທີ່ຜິດກັນກະ ມັນກະມີເບິດຫັ້ນແຫຼະພີ່ນ້ອງເນາະ ກະເບິ່ງໄປຕາມຕົວຈິງເນາະ. ກະຂໍ້ສີ່ ບາດນີ້ເປັນຄົນແບບວ່າບໍ່ຢູ່ຊື່ໆ ຊອກເຮັດຊອກຫາ ແລ້ວກະເຮັດປູກຜັກແບບອໍແກນິກ ປູກຜັກໃນຄອບຄົວນະພີ່ນ້ອງ ປູກຜັກສວນຄົວເນາະ ແບບວ່າສາມາດ ບໍ່ແມ່ນວ່າອີ່ຫຍັງກະຊື້ ອີ່ຫຍັງກະຊື້ເບິດທຸກຢ່າງຫັ້ນນະພີ່ນ້ອງ ຄືຫຼັກໆກະຄືແບບຂອງທີ່ເຮົາກິນໃນຊີວິດປະຈຳວັນ ແບບເຮົາກິນທຸກມື້ກິນທຸກວັນຫັ້ນນະ ບໍ່ແມ່ນເຮົາຊິຊື້ຕະຫຼອດ ເຮົາຊິແລ່ນໄປແຕ່ຕະຫຼາດແບບນີ້ຫັ້ນນະ ເຮົາກະຕ້ອງປູກແດ່ ຊື້ແດ່ພີ່ນ້ອງ ແບບນີ້ເນາະ. ແລ້ວກະຂໍ້ຫ້າ ບາດນີ້ ຂໍ້ຫ້າເນາະ ຄືຜູ້ຍິງ ຫຼືວ່ານ້ອງໂຕກຽວນີ້ກະ ຖ້າມີຄອບຄົວໄປ ນ້ອງໂຕກຽວກະຕ້ອງແບບວ່າເສຍສະຫຼະເພື່ອຄອບຄົວ. ເສຍສະຫຼະແບບໃດ? ກະຄື ຖ້າມີຄອບຄົວໄປແລ້ວນະ ເຮົາກໍເສຍສະຫຼະຕົນເອງເນາະ ເສຍສະຫຼະຮ່າງກາຍ ມີລູກພີ່ນ້ອງ ມີລູກແລ້ວກະຮັກລູກ ດູແລລູກ ແລ້ວກະບໍ່ມີເວລາດູແລຕົວເອງ ແລ້ວກະເຮັດໃຫ້ເຮົານະໂຊມເນາະພີ່ນ້ອງ ໂຊມ ແລ້ວກະຄືບາງຄົນນະ ເພິ່ນກໍອອກມາເລົ່າເນາະ ວ່າຫຼັງທີ່ໄດ້ລູກແລ້ວ ເປັນແມ່ລູກອ່ອນນະ ກະມັນຊິມີແບບໂລກຊຶມເສົ້າຫຼັງຄອດຫັ້ນນະພີ່ນ້ອງ. ອັນນີ້ນ້ອງໂຕກຽວກໍຢ້ານ ຢ້ານແບບຂະໜາດຍັງບໍ່ມີຄອບຄົວນີ້ພີ່ນ້ອງ ຍັງຄິດເຖິງຈຸດນີ້. ເຮົາຕ້ອງມອງໄກໆເລື່ອງອະນາຄົດເນາະ ເຮົາຕ້ອງຄິດໄວ້ກ່ອນ. ນ້ອງໂຕກຽວກໍຢ້ານ ຢ້ານ ຄືອັນດັບແລກທີ່ນ້ອງໂຕກຽວເນາະ ຢ້ານກໍຄືມີລູກແລ້ວ ເວລາໄປຄອດລູກນະ ຢ້ານແຮງພີ່ນ້ອງ. ສ່ວນຫຼາຍເພິ່ນກໍຊິອອກມາເລົ່າປະສົບການເນາະ ຄູ່ມື້ນີ້ນະ ອອກມາເລົ່າປະສົບການວ່າມີລູກ ເວລາຄອດລູກນະ ຄືຊ້ຳຕາຍແລ້ວຟື້ນ. ບາງຄົນເນາະ ເພິ່ນເລົ່າເນາະ ບາງຄົນກະແບບເສຍເລືອດຫຼາຍບໍ ບາງຄົນກະອອກຍາກແບບນີ້ຫັ້ນນະພີ່ນ້ອງ ຄອດລູກຍາກອີ່ຫຍັງແບບນີ້ເນາະ. ດຽວກໍຢ້ານ ຢ້ານນະ. ສະນັ້ນແບບເວລາທີ່ຄົນເຮົາຊິມີລູກ ສ້າງຄອບຄົວໄປ ມີລູກກໍຄືຕ້ອງເສຍສະຫຼະ ແລ້ວກະຍອມເຈັບ ເພື່ອຄອດລູກສ້າງຄອບຄົວໃຫ້ສົມບູນພີ່ນ້ອງ. ນ້ອງໂຕກຽວເນາະ ກະຄິດຫຼາຍອັນຫຼາຍແນວ. ບາດນີ້ຄອດລູກມາແລ້ວ ບາດນີ້ເນາະ ຄອດລູກມາແລ້ວພັດຢູ່ກຳໄດ໋ບາດນີ້ພີ່ນ້ອງ ຢູ່ກຳເນາະ 15 ມື້ ບາງຄົນກະ 20 ມື້ກະມີ ບາງຄົນ 15 ມື້ 10 ມື້ເນາະພີ່ນ້ອງ. ນ້ອງໂຕກຽວກະຄິດໜັກອັນນີ້ເນາະ ສົມມຸດວ່າໄດ້ລູກມາ ຖ້າວ່າສາມີເນາະ ເປັນຄົນດີ ເປັນຄົນຮັກລູກຮັກເມຍ ຮັກຄອບຮັກຄົວ ກະເພິ່ນກະຊິດູແລພີ່ນ້ອງ ເລື່ອງເຂົ້າເລື່ອງນ້ຳ ເພາະວ່າເຮົາຄອດລູກມານີ້ກະ ເຮົາກະຊິບໍ່ສາມາດເຮັດກັບເຂົ້າ ເຮັດອາຫານຫັ້ນນະພີ່ນ້ອງ ໃຫ້ຄົນໃນຄອບຄົວກິນໄດ້ ເຊິ່ງວ່າຜູ້ເປັນສາມີ ຫຼືວ່າເພິ່ນກໍຕ້ອງໄດ້ເຮັດໃຫ້ເຮົາກິນເນາະ ເຮົາກໍຕ້ອງເບິ່ງໝ່ອງນີ້ນຳ ພື້ນຖານຂອງຜູ້ຊາຍກະ ເພື່ອຊິມາຮອດຈຸດນີ້ ເຮົາກໍຕ້ອງເບິ່ງຕັ້ງແຕ່ກ່ອນຊິແຕ່ງງານພຸ້ນແຫຼະ ວ່າເຂົານະຊິດູແລເຮົາໄດ້ບໍ່ເນາະພີ່ນ້ອງ. ກໍດູແລຍາມນີ້ແຫຼະ ຍາມທີ່ເຮົາຄອດລູກ ຫຼືວ່າເຮົາເຈັບ ເຮົາເປັນ ເຮົາບໍ່ສະບາຍເນາະ ວ່າຜູ້ຊາຍຄົນນີ້ທີ່ເຮົາເລືອກ ສົມມຸດວ່າຊິສາມາດດູແລເຮົາໄດ້ບໍ່ຫັ້ນນະພີ່ນ້ອງ. ບາດນີ້ ຫຼັງຈາກທີ່ອອກກຳ ບາດນີ້ເນາະ ລ້ຽງລູກໄດ໋ພີ່ນ້ອງ. ບາດນີ້ຄືເອື້ອຍນາງເນາະ ເພິ່ນກະລ້ຽງນ້ອງມິວ ສາມີກະໄປທຳງານຢູ່ຜູ້ດຽວນະພີ່ນ້ອງ. ເພິ່ນນະບໍ່ມີເວລາດູແລຕົວເອງ ແບບບາງເທື່ອນະ ຄິດສົງສານເອື້ອຍນາງຢູ່ໄດ໋ ບໍ່ມີຄົນເອົາລູກຊ່ອຍພີ່ນ້ອງ. ຖ້າວ່າຜົວບໍ່ເອົາຊ່ອຍ ເອື້ອຍນາງຄິດເນາະ ແຕ່ຜົວເອື້ອຍນາງກະເອົາຊ່ອຍຢູ່ ເພິ່ນວ່າເນາະ. ເພິ່ນກະຊ່ອຍເອົາລູກຫັ້ນນະພີ່ນ້ອງ ເພິ່ນກະດີໄປເນາະ. ຄືຖ້າວ່າຜູ້ຊາຍເພິ່ນດີ ເພິ່ນກະເອົາລູກຊ່ອຍ ແລ້ວກະເຮັດນັ້ນເຮັດນີ້ ເຮັດກັບເຂົ້າກັບນ້ຳເນາະພີ່ນ້ອງ ຊ່ອຍເນາະ. ໂຕກຽວກະ ໂອ້ ຖືວ່າໂຊກດີໄດ໋ ຖ້າວ່າເຈີຜູ້ຊາຍດີໆໃນຊີວິດສັກຄົນໜຶ່ງຫັ້ນນະພີ່ນ້ອງ. ນ້ອງໂຕກຽວຄິດວ່າ ເຮົາກະຕ້ອງວ່າ ເຮົາຊິມີບຸນວາສະໜາເລື່ອງນີ້ຢູ່ບໍ່ ຊິໄດ້ເຈີຄົນທີ່ຢູ່ໃນອຸດົມຄະຕິຂອງນ້ອງໂຕກຽວ ແບບທີ່ເຮົາອ່ານມານີ້ນະພີ່ນ້ອງ. ຖ້າວ່າມີຄົບທັງຫ້າຂໍ້ນີ້ກະ ໂອ້ຍ ພີ່ນ້ອງເອີຍ ຖືວ່າເພິ່ນເອີ້ນອີ່ຫຍັງ ບຸນຂອງເຮົາແຫຼະເນາະ. ແຕ່ວ່າມັນກະເປັນພື້ນຖານຂອງການສ້າງຄອບຄົວໄດ໋ ຕາມທີ່ນ້ອງໂຕກຽວອ່ານມາຫັ້ນນະເນາະ. ບາດນີ້ເອົາລູກ ລູກໃຫຍ່ບາດນີ້ເນາະ ລູກປະມານຈັກປີ ປະມານ 2 3 4 5 ປີນີ້ກະຄື ນ້ອງໂຕກຽວເຄີຍລ້ຽງຫຼານພີ່ນ້ອງ ເຄີຍລ້ຽງຫຼານ ລ້ຽງນ້ອງເພັດເນາະ ລ້ຽງນ້ອງມິວ ນ້ອງຂວັນຂ້າວເນາະ ແຕ່ວ່າບໍ່ໄດ້ລ້ຽງຕະຫຼອດເວລາ ບໍ່ໄດ້ລ້ຽງແບບຫຼາຍ. ເຮົາກະຮູ້ລົດຊາດຂອງການເປັນແມ່ຫັ້ນນະພີ່ນ້ອງເນາະ ວ່າມັນລຳບາກຂະໜາດໃດຫັ້ນນະ. ເມື່ອຍເດ້ພີ່ນ້ອງ ລ້ຽງເດັກນ້ອຍຄົນໜຶ່ງນະ. ຄືຖ້າມີສາມີໄປນີ້ກະ ບາງເທື່ອບາງຄົນເພິ່ນກະຊິບໍ່ຮູ້ວ່າການເອົາລູກ ລ້ຽງລູກໃນແຕ່ລະມື້ນີ້ກະຄືຊິບໍ່ເມື່ອຍຫັ້ນນະ. ເຮົາກະຢາກລອງໃຫ້ຜູ້ເປັນສາມີເນາະ ເອົາລູກຢູ່ບ້ານສັກໜຶ່ງວັນ ລອງເບິ່ງຫັ້ນນະພີ່ນ້ອງ. ບາງເທື່ອແບບເພິ່ນຈະໄດ້ເຂົ້າໃຈແບບຜູ້ເປັນອັນພັນລະຍາເນາະພີ່ນ້ອງ. ອັນນີ້ນະຄືເພິ່ນເຄີຍມີໃນໜັງໃນລະຄອນນະພີ່ນ້ອງ ທີ່ເພິ່ນເຮັດແບບອັນໜັງສະທ້ອນສັງຄົມອອກມາຫັ້ນນະ ແບບປະມານນີ້ຫັ້ນນະພີ່ນ້ອງ ມີໄດ໋. ນ້ອງຕຸກຢູ່ກໍເບິ່ງວ່າ ຄັກເນາະ ວ່າເພິ່ນເຮັດສະທ້ອນສັງຄົມ ສະທ້ອນຊີວິດຈິງອອກມາຫັ້ນນະ. ເປັນໜັງສະທ້ອນສັງຄົມກະເປັນໜັງທີ່ດີເນາະພີ່ນ້ອງ. ນ້ອງໂຕກຽວກໍຄິດໄດ້ວ່າ ຖ້າວ່າມີໂອກາດເນາະ ກໍຢາກເຮັດໜັງສັ້ນແບບ ເພິ່ນເອີ້ນອີ່ຫຍັງ ໜັງສະທ້ອນຊີວິດຈິງຫັ້ນນະເນາະ ໃຫ້ຄົນຄິດໄດ້ແບບນີ້ຫັ້ນນະ ກໍຢາກເຮັດໄດ໋ພີ່ນ້ອງ. ຄິດຢ້ານແຮງ ນ້ອງໂຕກຽວກໍເລື່ອງການແບບ ແຕ່ວ່າຊີວິດຄົນເຮົາກໍຕ້ອງດຳເນີນຕໍ່ໄປ. ເຮົາກໍບໍ່ເຄີຍຄິດເດ້ວ່າເຮົາຫາກະໃຫຍ່ຫັ້ນນະພີ່ນ້ອງ ວ່າມື້ໜຶ່ງເຮົາຕ້ອງມີຄອບຄົວ ມື້ໜຶ່ງເຮົາຕ້ອງມີລູກ ມື້ໜຶ່ງເຮົາຕ້ອງມີຫຼານ ມື້ໜຶ່ງເຮົາຕ້ອງມີລູກໜຶ່ງ ລູກສອງ ລູກສາມ ແບບນີ້ນະພີ່ນ້ອງ. ກໍບໍ່ເຄີຍຄິດ ເພາະວ່າເຮົາບໍ່ເຄີຍແຕ່ງງານຈັກເທື່ອ ພີ່ນ້ອງເອີຍ. ເຮົາກໍຄິດໄດ້ບາງເທື່ອນະ ເຮົາອັນໃຫຍ່ມາໂຕມາພໍຊິສ້າງຄອບຄົວແລ້ວເນາະວ່າ ພີ່ນ້ອງ. ບາງເທື່ອກໍຄິດ ໂອ້ຍ ເຮົາໃຫຍ່ແລ້ວບໍ່ນີ້ນະ ເຮົາໂຕເປັນສາວແລ້ວບໍ່ຫັ້ນນະພີ່ນ້ອງ ຄິດໄດ້ ມັນກໍຊິມີຄວາມຄິດແບບນີ້ຂຶ້ນມາຫັ້ນນະ. ມື້ນີ້ກໍຊິປະມານນີ້ເນາະພີ່ນ້ອງ ມາບອກເຖິງສະເປັກ ແລ້ວກະຄຸນສົມບັດຂອງນ້ອງໂຕກຽວ ຖ້າຜູ້ໃດໄດ້ໄປເປັນພັນລະຍາແລ້ວກະຊິໄດ້ແບບຕາມນີ້ຫັ້ນນະພີ່ນ້ອງ. ເພາະສະນັ້ນຄ່າດອງຢ່າຕໍ່ຫຼາຍເດີພີ່ນ້ອງເອີຍ ກະເອົາຕາມສົມຄວນພີ່ນ້ອງ. ເອົາ ສຳລັບຄລິບນີ້ ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ສະບາຍດີ ບາຍບາຍ.